ຕອກເອົາບັນຍາກາດຫຼິ້ນປີໃໝ່ມາຝາກທຸກຄົນເນາະ. ຄລິບວິດີໂອນີ້ແມ່ນຄລິບຖ່າຍມື້ທີສອງຂອງວັນປີໃໝ່. ມື້ນີ້ຄອບຄົວພວກເຮົາກໍຈະພາກັນໄປເລາະສົງພະໃຫ້ມັນໄດ້ເກົ້າວັດ ແລະ ທີ່ເຫັນຢູ່ນີ້ກໍຈະເປັນນ້ຳທີ່ພວກເຮົາກະກຽມໄວ້ເອົາໄປສົງພະນັ້ນແຫຼະ. ບອກເລີຍ ຕອກເອງນະຕື່ນເຕັ້ນສຸດໆເລີຍເນາະ. ບໍ່ແມ່ນແຕ່ຕອກໃດ໋ທຸກຄົນ ແອດຕອນນີ້ຄືກັນ ລາວມ່ວນ ມ່ວນມານີ້ນະ ມ່ວນຈົນວ່າບໍ່ຢາກກັບບ້ານ. ຄືພວກເຮົາແພນໄວ້ວ່າຫຼັງຈາກທີ່ສົງພະແລ້ວຈະເດີນທາງກັບນະຄອນຫຼວງວຽງຈັນທັນທີເນາະ ແຕ່ວ່າບໍ່ໄດ້ກັບຊ້ຳ ຍ້ອນໃຜ? ຍ້ອນແອດຕອນນີ້ນັ້ນແຫຼະ. ສ່ວນສາວນ້ອຍເຈນນິເຟີຫັ້ນນະ ເຂີນກ້ອງທຸກຄົນ ບໍ່ຄ່ອຍຢາກໃຫ້ຖ່າຍຮູບຖ່າຍຄລິບອີ່ຫຍັງຫຼາຍ. ທຳອິດສາວນ້ອຍເຈນນິເຟີກໍບໍ່ໄດ້ຢາກມາວັດໃດ໋ທຸກຄົນ ເພິ່ນຫັ້ນຢາກໄປຫຼິ້ນນຳ. ແຕ່ວ່າພໍໄດ້ຍ່າງເຂົ້າມາເຫັນຫັ້ນນະ ໄດ້ສົງພະແບບນີ້ນະ ເຈນນິເຟີນ້ອຍຕື່ນເຕັ້ນທຸກຄົນ ສົງພະບໍ່ຢຸດເລີຍ ແບບພະແຕ່ລະອົງນະ ເຈນນິເຟີຕ້ອງໄດ້ສົງ. ສ່ວນແອດຕອນນີ້ຫັ້ນວ່າ ໂອ້ຍ ທຸກຄົນບໍ່ຕ້ອງໄດ້ບອກເນາະ ລາວເຫັນພວກເຮົາເຮັດແບບໃດນະ ລາວເຮັດຕາມໝົດເລີຍ. ບັນຍາກາດນະ ບອກເລີຍວ່າຮ້ອນອົບເອົ້າສຸດໆເລີຍ. ມື້ທຳອິດຍັງວ່າຝົນຕົກ ຍັງແບບໜາວໜ້ອຍໜຶ່ງເນາະ ມື້ທີສອງນີ້ຮ້ອນແບບສົມກັບວ່າປີໃໝ່ແທ້ໆ. ແລ້ວແອດຕອນນີ້ກໍຄືເວົ້າແທ້ເວົ້າວ່າເນາະ ດີແຕ່ວ່າມາປາກຊານເພິ່ນວ່າມ່ວນ. ໃດໆກໍຄືຍັງບໍ່ທັນກັບຊ້ຳ ແຕ່ວ່າບອກຕອກວ່າປີໜ້າຂໍມາອີກໄດ້ບໍ່? ທຳອິດຫັ້ນຕອກຄິດວ່າລາວຈະບໍ່ມັກບັນຍາກາດແບບນີ້ເລີຍ ເພາະວ່າລາວບໍ່ຄ່ອຍມັກປຽກນ້ຳ ແລ້ວກໍບໍ່ມັກອາກາດທີ່ຮ້ອນ ຄືແບບອາກາດຮ້ອນໜ້ອຍໜຶ່ງແລ້ວລາວຢູ່ຍາກ ມຸດມັດເຫື່ອອອກ. ແລະ ອີກຢ່າງໜຶ່ງກໍຄືແບບຄັນໂຕລາວປຽກ ລາວກໍຢາກປ່ຽນເຄື່ອງ ແບບຢາກປ່ຽນ ຢາກປ່ຽນຢູ່ຈັ່ງຊັ້ນຫັ້ນນະທຸກຄົນ ບໍ່ຢາກໃຫ້ແບບມີນ້ຳອີ່ຫຍັງຖືກຕົວເອງເນາະ. ແຕ່ມານີ້ຕ່າງຂະໜາດທຸກຄົນ ຫົດນ້ຳຫຼິ້ນນ້ຳແບບວ່າສຸດຍອດເລີຍ. ແລ້ວເບິ່ງນີ້ນະ ສາວນ້ອຍເຈນນິເຟີກໍຕ້ອງໃຫ້ໄດ້ສົງພະແຕ່ລະອົງແທ້ໆ. ເປັນປີທຳອິດຂອງສາວນ້ອຍເຈນນິເຟີເດ້ເນາະ ເພິ່ນກໍຕື່ນເຕັ້ນ ແລ້ວກໍດີໃຈ ຈາກທີ່ວ່າບໍ່ຢາກມາກໍໄດ້ມາ ແລ້ວແມ່ນກໍບໍ່ຢາກກັບທຸກຄົນ. ລ່າສຸດແລ້ວແມ່ນຢາກສົງເອງເນາະ ບໍ່ໃຫ້ຕອກຈັບມື. ແລ້ວສາວນ້ອຍເຈນນິເຟີນີ້ ຕອກກໍຂໍອະນຸຍາດເພິ່ນລຽບຮ້ອຍເນາະ ວ່າຂໍຖ່າຍຄລິບວິດີໂອແດ່ເດີ ເພິ່ນກໍໃຫ້ຖ່າຍເນາະ. ຄັນນ້ອງບໍ່ໃຫ້ຖ່າຍ ຈະບໍ່ເຮັດໃນສິ່ງທີ່ເຮົາຢາກຖ່າຍເລີຍເດ້ທຸກຄົນ. ອັນນີ້ວັດທຳອິດທີ່ພວກເຮົາມາເນາະ ຫຼັງຈາກນັ້ນກໍຈະໄປຕໍ່ວັດທີສອງ. ແຕ່ເບິ່ງບັນຍາກາດຂ້າງທາງນັ້ນກໍຄືວ່າງຽບໆເນາະ ແຕ່ທີ່ຈິງນະ ຂະເຈົ້າຍັງບໍ່ທັນອອກມາຫຼິ້ນທຸກຄົນ. ຂະເຈົ້າມາອອກມາຫຼິ້ນຕອນແບບສວຍໆແລງໆ ທີ່ວ່າແດດມັນບໍ່ແຮງ. ຕອກລະແມ່ນເມື່ອຍຕອບຄຳຖາມອ້າຍຕອນນີ້ເນາະ ລາວເຫັນບັນຍາກາດແບບນີ້ ລາວຈະວ່າ ເອົ້າ ຄືບໍ່ມີຄົນມາຫຼິ້ນປີໃໝ່ ຄືເປັນແບບນີ້ ຄືງຽບແທ້ ນ້ຳເດ ຂະເຈົ້າບໍ່ຫົດຫວາ ອີ່ຫຍັງຈັ່ງຊີ້. ຕອກກໍໄດ້ແຕ່ບອກລາວວ່າ ໃຈເຢັນໆ ໃຈເຢັນໆເນາະ ນ້ຳຫັ້ນຊິໄດ້ຫົດຢູ່ດອກ ໃຈເຢັນກ່ອນ. ທີ່ຈິງ FC ຫຼາຍຄົນກໍແນະນຳໃຫ້ຕອກພາອ້າຍຕອນນີ້ຫັ້ນໄປສີຫອມເນາະ ແຕ່ວ່າພວກເຮົາຍັງຢູ່ປາກຊັນ ກໍເລີຍມາບໍ່ທັນຊ້ຳ. ເນື່ອງຈາກວ່າອ້າຍຕອນນີ້ຫັ້ນນະ ລາວກໍຫຼິ້ນຕໍ່ໆແມ່ນບໍ່ ລາວຈະເຫັນຄລິບວິດີໂອແບບຢູ່ຝັ່ງລາວຫຼາຍ. ຖ້າເວລາທີ່ລາວຢູ່ລາວຫັ້ນນະ ກໍຈະເຫັນຄລິບຢູ່ບ້ານເຮົາເນາະ ແລ້ວລາວເຫັນແບບຄົນຣີວິວໄປທ່ຽວສີຫອມຫັ້ນນະ ລາວກໍຢາກໄປ. ບວກກັບ FC ຫຼາຍຄົນກໍແນະນຳໃຫ້ຕອກຫັ້ນພາລາວໄປຫັ້ນເນາະ ຕອກເລົ່າສູ່ລາວຟັງ ລາວກໍຢາກໄປຂະໜາດເລີຍໃດ໋. ແລ້ວບັດນີ້ນະ ອ້າຍຕອນນີ້ກໍວ່າເປັນຫຍັງຕ້ອງເອົານ້ຳອັນນີ້ມາລູບຫົວລາວ ຕອກກໍບອກວ່າເພື່ອສິລິມົງຄົນເນາະ ກໍຕົບໆຫົວລາວແບບນັ້ນແຫຼະ ລາວກໍຍອມເນາະ ທຸກວັດລາວຈະເຮັດແບບນັ້ນ ລາວກໍຈົນຈື່. ບໍ່ໄດ້ຍິນຄຳວ່າຮ້ອນ ບໍ່ໄດ້ຍິນຄຳວ່າຈົ່ມອີ່ຫຍັງຈາກລາວເລີຍທຸກຄົນ. ລາວແບບມ່ວນຂະໜາດໃດ໋ ເຫັນໜ້າລາວແບບຊື່ໆຈັ່ງຊັ້ນ ແຕ່ວ່າລາວມ່ວນອີ່ຫຼີເດ້ ເພາະວ່າຕອນທີ່ລາວມ່ວນຫັ້ນຢູ່ທ້າຍໆຄລິບ. ແລ້ວທຸກຄົນເດ ໄດ້ພາກັນໄປສົງພະຢູ່ບໍ່ເນາະ? ໄດ້ຄົບເກົ້າວັດຢູ່ບໍ່? ໃຄແຕ່ວ່າມານີ້ເນາະ ມີຫຼາຍຄົນອຸ້ມ ຫຼາຍຄົນເອົາເຈນນິເຟີ ຕອກກໍເລີຍແບບສະບາຍໄປໃນໂຕເລີຍ. ສ່ວນສາວນ້ອຍເຈນນິເຟີກໍບໍ່ໄດ້ສໍ້ບໍ່ໄດ້ວົນເນາະ ຄວາມຮູ້ ຄວາມຮູ້ທຸກຄົນ. ແຕ່ເຖິງຈະມີຫຼາຍຄົນເອົາຊ່ວຍນະ ແຕ່ບາງຄັ້ງເຈນນິເຟີກໍຈະຕິດຕອກຫຼາຍເນາະ ເພາະວ່າສອງແມ່ລູກຢູ່ນຳກັນແບບຕະຫຼອດ 24 ຊົ່ວໂມງ. ເຫັນຄ້ອງຢູ່ໃສລະເຈນນິເຟີນັ້ນກໍ ໂອ້ຍ ຕ້ອງໄດ້ຕີເນາະ. ອ້າຍຕອນນີ້ກໍຄືກັນ. ອັນນີ້ຄືພີ່ນ້ອງເນາະ ທີ່ວ່າໄປສົງພະນຳກັນມື້ນີ້ ຄືໃຊ້ລົດສອງຄັນເລີຍ. ຫຼາຍໆຄົນກໍຖາມມາເນາະວ່າຕອກແມ່ນຄົນປາກຊັນບໍ່? ຕອກຄືບໍ່ແມ່ນຄົນປາກຊັນເນາະ ແຕ່ວ່າແມ່ຕ້ອງໃຫ້ແມ່ນຄົນປາກຊັນ ກໍເລີຍໄດ້ມາທ່ຽວຢູ່ນີ້. ໃດໆກໍຄືຄລິບມື້ນີ້ນະ ກໍຈະຍາວໆແດ່ເນາະ ແຕ່ວ່າບໍ່ຢາກຕັດຊັອດໃດອອກເລີຍ. ຄືປີໃໝ່ຂອງພວກເຮົາກໍຈະປະມານນີ້ເນາະ ເລາະສົງພະໃຫ້ມັນໄດ້ຄົບເກົ້າວັດ. ທັງຕອນທີ່ເລາະສົງພະກໍຄືກິນໄປພ້ອມເນາະ ກິນຕະຫຼອດການເດີນທາງ. ເຈນນິເຟີນະ ມານີ້ກໍຈະບໍ່ຄ່ອຍໄດ້ຊື້ຂະໜົມໃຫ້ນ້ອງກິນເນາະ ເພາະວ່າຮ້ານຫຼາຍໆຮ້ານກໍປິດຫັ້ນນະ ນ້ອງກໍບໍ່ໄດ້ສົນໃຈ ເພາະວ່າມ່ວນກັບການຫຼິ້ນນ້ຳ. ຫຼິ້ນນ້ຳແລ້ວລະຫິວເຂົ້າ ກິນເຂົ້າບັກຫຼາຍໆ. ທັງຕອກ ອ້າຍຕອນນີ້ ເຈນນິເຟີນີ້ນະ ພາກັນນ້ຳໜັກຂຶ້ນເນາະ. ລ່າສຸດອ້າຍຕອນນີ້ຫັ້ນນະ ນ້ຳໜັກຂຶ້ນ 3 ເກືອບ 4 ກິໂລເລີຍ. ຄິດເຫັນສະໄໝຍັງນ້ອຍເນາະ ມັກສຸດໆ ແມ່ນນັ່ງກະບະລົດຫົດນ້ຳຈັ່ງຊີ້ແຫຼະທຸກຄົນ. ແຕ່ຮູ້ສຶກວ່າສະໄໝນີ້ໄຄແດ່ເນາະ ຂະເຈົ້າບໍ່ຄ່ອຍຈະໃຊ້ຖົງຢາງອີ່ຫຍັງດຶກໃສ່ກັນຫັ້ນນະ. ສະໄໝແຕ່ກີ້ນະທຸກຄົນ ປ້າດ ຈົນເຈັບຫຼັງເຈັບໜ້າເຈັບຫົວໝົດ ຄັນຖືກໜ້າລະແມ່ນ ໂອ້ຍ ຕາຍ. ແບບສະໄໝແຕ່ກີ້ຂະເຈົ້າມັກໃຊ້ແບບຖົງນ້ອຍໆ ລະຫາຍນ້ຳໃສ່ ແລ້ວເວລາເຮົາຂີ່ກາຍໄປ ແລ້ວຂະເຈົ້າຈະດຶກຖົງນ້ຳຫັ້ນນະໃສ່ຫັ້ນນະ. ຖື ຖືກຫຼັງ ຖືກຂາ ຖືກອີ່ຫຍັງກະຖືກໄປໝົດ ເຈັບຊ້ຳບວມໄປໝົດໂຕ. ບໍ່ຮູ້ວ່າປີນີ້ຫຼາຍໆບ່ອນຍັງຫຼິ້ນຢູ່ບໍ່ ແຕ່ວ່າຕອກມາປີນີ້ ຕອກແບບບໍ່ເຫັນເຂົາເຈົ້າແບບແກ່ງດຶກແບບນັ້ນໃສ່ກັນຫັ້ນນະ. ບັນຍາກາດປີໃໝ່ລາວແຕ່ລະຄົນກະຄືຂາດເບຍບໍ່ໄດ້ເນາະ. ສ່ວນໃນຕອນນີ້ຫັ້ນແມ່ນດົມຢາດົມໄວ້ກ່ອນ. ໃນຕອນນີ້ລາວກະກິນແບບພໍມ່ວນພໍຊື່ນເນາະ ລາວກະບໍ່ໄດ້ກິນຫຼາຍນະທຸກຄົນ ເພາະລາວເປັນຄົນທີ່ຮູ້ລິມິດຕົວເອງເນາະ ວ່າກິນຫຼາຍມັນບໍ່ໄດ້ອີ່ຫຍັງປະມານນີ້ເນາະ. ແຕ່ລາວກະສູ້ຄົນອື່ນບໍ່ໄດ້ຄືກັນ ເພາະວ່າລາວເວົ້າວ່າຄົນລາວນີ້ກິນເບຍປານກິນນ້ຳເລີຍ. ສ່ວນສາວນ້ອຍເຈນນິເຟີຫັ້ນວ່າຢາກນອນແຮງເນາະ ບາງກີ້ນ້ອງຫັ້ນຊວນຕອກວ່ານອນນຳກັນໄວ້ ນອນນຳກັນໄວ້ ຈັ່ງຊີ້ແຫຼະ ຢູ່ໆກະຫຼັບໄປເລີຍ. ແລະບັດທີນີ້ເນາະ ພວກເຮົາກະບໍ່ໄດ້ເດີນທາງກັບນະຄອນຫຼວງວຽງຈັນຊ້ຳ ມາຕໍ່ທີ່ຫາດດອນຄູນ. ແລະດ້ວຍຄວາມທີ່ວ່າເປັນປີທຳອິດເນາະ ກະຮູ້ສຶກຕື່ນເຕັ້ນເດ້ ຊິໄດ້ມາລົງຫຼິ້ນຫາດແບບນີ້. ແລະສິ່ງທີ່ຄິດບໍ່ເຖິງກະຄືມີຄົນຮູ້ຈັກຕອກຫຼາຍຂະໜາດເນາະ ແບບຍ່າງໄປທາງໃດກະມີແຕ່ຄົນທັກ ມີທັງ FC ມາຂໍຖ່າຍຮູບ. ອັນນີ້ຕອກເອງກະຕ້ອງຂອບໃຈຫຼາຍໆເດີ ທີ່ວ່າຍັງຈື່ຕອກໄດ້. ສ່ວນສາວນ້ອຍເຈນນິເຟີຫັ້ນບໍ່ໄດ້ສົນໃຈອີ່ຫຍັງໃຜເລີຍເນາະ ເພາະວ່າຫາກະຕື່ນນອນແດ່ ແລ້ວກະຍັງເປັນແບບຊຶມໆເນາະ. ນ້ອງກະບໍ່ໄດ້ຢາກຕື່ນເທົ່າດອກທຸກຄົນ ພວກເຮົາພາກັນປຸກເຈນນິເຟີໃຫ້ຕື່ນ. ເບິ່ງນີ້ ເຈນນິເຟີນ້ອຍກະຢາກຫຼິ້ນນ້ຳເນາະ ຢາກໄດ້ໝາກເບັງ ຢາກໄດ້ຫຍັງກະພາໄປຊື້ ແຕ່ສຸດທ້າຍກະບໍ່ຍອມຫຼິ້ນ ບໍ່ໄປຊື້ໃຫ້ກະຢາກໄດ້ເນາະ ຊວນໄປຊື້ຢູ່ ບັດຊື້ໃຫ້ກະບໍ່ກ້າຫຼິ້ນ. ແບບເບິ່ງບາງເທື່ອກະຄືຊິກ້າໆເນາະ ວ່າຊິນັ່ງ ບັດພາອອກໄປໜ້ອຍໜຶ່ງແລ້ວ ໂອ້ຍ ທຸກຄົນຢ້ານໄຫ້. ຄວາມທີ່ວ່າຢາກຫຼິ້ນນ້ຳຫັ້ນນະ ນັ່ງຢູ່ແຄມໆແບບນີ້ກະໄດ້. ພີ່ນ້ອງແຕ່ລະຄົນກະພາກັນແບບຊິມາເອົາເຈນນິເຟີໄປລອຍຫຼິ້ນອີ່ຫຍັງຈັ່ງຊີ້ນະ ແຕ່ວ່າເຈນນິເຟີກະບໍ່ຍອມໄປ. ໂຕຫັ້ນຢາກໄປຢູ່ ແຕ່ໃຈບໍ່ກ້າທຸກຄົນ. ທຳອິດນັ່ງຢູ່ກະຕົກລົງຢືນຂຶ້ນວ່າຊິຍ່າງໄປນຳກັນເນາະ ແຕ່ສຸດທ້າຍທຸກຄົນໄປຮອດເຄິ່ງໜຶ່ງແລ້ວເພິ່ນຢ້ານແຮງ ເພາະວ່ານ້ຳມັນໄຫຼມາຈັ່ງຊີ້ນະ ແລ້ວເຈນນິເຟີຢ້ານເນາະ ໃຫ້ອຸ້ມ. ແຕ່ວ່າອຸ້ມເຈນນິເຟີຕອກກະເລີ່ມຊິບໍ່ໄຫວລະ ເພາະວ່າຫຍັງ ເພາະວ່າເຈນນິເຟີມານີ້ນະ ກິນຫຼາຍແທ້ຫຼາຍວ່າ ກິນບໍ່ຢຸດບໍ່ເຊົາ. ສຳລັບອາຫານການກິນກະຈະປະມານນີ້ເລີຍທຸກຄົນ ກະຊື້ຢູ່ນີ້ເນາະ ແຕ່ລະຮ້ານໄປ ຢາກກິນຫຍັງກະເລາະໄປຊື້. ແຕ່ຕອນນີ້ກະຍົກຕະຫຼອດເນາະ ກິນໝົດ ກິນໝົດຕະຫຼອດ. ພີ່ນ້ອງຫຼາຍຄົນກະເວົ້າວ່າ ດຽວໄອ້ໂຕນີ້ກະຊິຮູ້ພາສາລາວຊິເກັ່ງຂຶ້ນແຫຼະເນາະ ໄອ້ໂຕນີ້ວ່າ ຮູ້ແຕ່ຄຳວ່າກິນໝົດ ກິນໝົດກັບຍົກ ຍົກ ຍົກ. ບັດນີ້ກະປ່ຽນກັນເນາະ ໄອ້ໂຕນີ້ກິນອີ່ມແລ້ວ ແລ້ວກະມາຫຼິ້ນກັບເຈນນິເຟີ. ເຈນນີ້ກະຂໍວ່າໃຫ້ເຈນນິເຟີຂຶ້ນຫຼັງໄດ້ບໍ່ ລະພາເຈນນິເຟີໄປພຸ້ນເນາະ ແຕ່ສຸດທ້າຍເຈນນິເຟີຫັ້ນບໍ່ກ້າໄປຄືເກົ່າ. ເວົ້າແລ້ວກະຕະຫຼົກຂະໜາດເລີຍເຈນນິເຟີນະ ເບິ່ງນ້ອງນະຢາກຫຼິ້ນເນາະ ເຫັນເດັກນ້ອຍຄົນອື່ນຫຼິ້ນນະເປັນຕາມ່ວນຕາມ່ວນ ເບິ່ງຂະເຈົ້າມ່ວນແທ້ມ່ວນວ່າ. ແລ້ວເດັກນ້ອຍຢູ່ນີ້ນະ ແຕ່ລະຄົນນີ້ລອຍນ້ຳເປັນໝົດແລ້ວເນາະ ແບບເຫັນລະອອນຊອນ ເພາະຕອກເອງກະລອຍນ້ຳບໍ່ເປັນເດ້. ຫຼິ້ນເມື່ອຍແລ້ວກະມານັ່ງກິນເນາະ ຊອກນັ້ນຊອກນີ້ກິນຄືເກົ່າຫັ້ນແຫຼະ. ສ່ວນບັນຍາກາດພາຍໃນງານຢູ່ຫາດດອນຄູນນີ້ກະຈະປະມານນີ້ເລີຍ ຄຶກຄື້ນຂະໜາດເດ້ນີ້. ຕອກມາທຳອິດເນາະ ຕອກເຫັນ ຕອກກະຍັງແບບຕື່ນເຕັ້ນແລ້ວ ເພາະວ່າຕອກບໍ່ໄດ້ມາຫຼິ້ນ ບໍ່ໄດ້ເຫັນບັນຍາກາດແບບນີ້ໜ້າຈະ 10 ກວ່າປີໄດ້. ເບິ່ງແຕ່ລະຄົນມາກະມາແບບຄອບຄົວ ເປັນຕາມ່ວນຕາມ່ວນ ຜູ້ທີ່ຫຼິ້ນນ້ຳໄດ້ກະຫຼິ້ນແບບຄວາມມ່ວນຊື່ນຂະໜາດເລີຍ. ຄິດເຫັນຕົວເອງມາຫຼິ້ນຕອນສະໄໝຍັງນ້ອຍກະຄືຈະປະມານນີ້ແຫຼະທຸກຄົນ ບໍ່ຢ້ານແດດ ບໍ່ຢ້ານອີ່ຫຍັງເລີຍ. ສະໄໝແຕ່ກີ້ຍັງບໍ່ຮູ້ຈັກກັນດອກກັນແດດອີກເດ້ທຸກຄົນ ລຸຍນ້ຳລຸຍເປັນລຸຍເນາະ ແລ້ວປີໃໝ່ແລ້ວກະດຳການໄປໝົດໂຕ. ສ່ວນຕອກລະແມ່ນຫຼິ້ນແລ້ວເລາະແລ້ວ ແລ້ວກະມານັ່ງກິນຕໍ່. ອາຫານແຕ່ລະຢ່າງຄືແຊບແຮງ ແຕ່ວ່າບາງຢ່າງມັນຢາກເຜັດໄປເນາະ ກິນໄດ້ແຕ່ໜ້ອຍດຽວ. ແລ້ວແລງມາເນາະ ກັບມາຮອດບ້ານແມ່ເຖົ້າທວດນະ ພວກເຮົາກະວ່າຈະພາກັນກັບນະຄອນຫຼວງວຽງຈັນແລ້ວເນາະ ແຕ່ວ່າໄອ້ໂຕນີ້ມາເຫັນແບບນີ້ລະບໍ່ຢາກກັບທຸກຄົນ ລະບອກວ່າຂໍນັ່ງກະບະທາງຫຼັງນີ້ຂີ່ອ້ອມເມືອງກ່ອນ ຫຼັງຈາກນັ້ນຈັ່ງກັບເນາະ. ແຕ່ເວລາມັນແບບຄ່ຳແຮງແລ້ວນະທຸກຄົນ ປະມານ 4-5 ໂມງເນາະ ເພື່ອໄປເລາະກັບມາກະມືດແລ້ວ ແລ້ວກະເລີຍຕັດສິນໃຈວ່າບໍ່ກັບຊະ ແບບວ່າພາລາວມາແລ້ວກະໃຫ້ລາວຫຼິ້ນໄດ້ເຕັມທີ່ ດຽວລາວຊິເວົ້າວ່າອັນນັ້ນກະບໍ່ໄດ້ຫຼິ້ນ ອັນນັ້ນກະຍັງບໍ່ທັນໄດ້ໄປ ອີ່ຫຍັງປະມານນີ້ຫັ້ນນະ ບໍ່ຢາກໃຫ້ລາວເວົ້າຈັ່ງຊັ້ນ. ສ່ວນສາວນ້ອຍເຈນນິເຟີກະດີໃຈເນາະ ຂຶ້ນໄປຢູ່ຕັ້ງແຕ່ແບບທຸກຄົນຍັງບໍ່ທັນຂຶ້ນໄປຫັ້ນນະ. ຫຼັງຈາກນັ້ນກະພາກັນຂຶ້ນຈົນເຕັມກະບະ ເກືອບຊິແບບບໍ່ພໍກັນນັ່ງ ມີແຕ່ແມ່ຂອງຕອກເນາະບໍ່ໄດ້ໄປນຳກັບເຖົ້າທວດ ເພິ່ນຢູ່ບ້ານຖ້າ ເພິ່ນວ່າເມື່ອຍແລ້ວ. ແຕ່ວ່າສຸດທ້າຍແມ່ຕອກກັບເຖົ້າທວດນະ ພາກັນໄປເລາະຕະຫຼາດເນາະ. ຕອນທີ່ວ່າພາກັນເລາະຫົດນ້ຳນະ ບໍ່ໄດ້ຈັບໂທລະສັບອອກມາຖ່າຍເລີຍ ເພາະວ່າຢ້ານມັນປຽກ. ເລາະຫົດນ້ຳໄປ ຂີ່ລົດມາກະມາຜ່ານບ້ານພີ່ນ້ອງເນາະ ກະແວະອີກຕາມເຄີຍ. ແລະລາວກະຖືກໃຈສາວນ້ອຍເຈນນິເຟີສຸດໆເນາະ ໄດ້ມາຫຼິ້ນຢູ່ນີ້ກັບເອື້ອຍເພິ່ນ. ເບິ່ງເພິ່ນໜາວຈົນແບບສັ່ນແລ້ວທຸກຄົນ ແຕ່ກະບໍ່ຍອມເຊົາ ຍັງຢາກຫຼິ້ນຕໍ່. ທີ່ຈິງອ່າງອັນນີ້ນະ ເຈນນິເຟີຂັດເອົາຕັ້ງແຕ່ຕອນຢູ່ວຽງເນາະ ແຕ່ວ່າພວກເຮົາບໍ່ໄດ້ຊື້ໃຫ້ ພໍແຕ່ວ່າໄດ້ລົງໄປຫຼິ້ນນະ ເຈນນິເຟີກະບໍ່ຢາກກັບເລີຍ. ແລ້ວບັດນີ້ກະຄິດຢູ່ວ່າຕອນນີ້ໄປໃສ ທີ່ແທ້ລະແມ່ນຈັບປ່ອງເບຍຢູ່ຫັ້ນທຸກຄົນ ເຕັ້ນກັບພີ່ນ້ອງຢູ່. ຄັນຊິຂະໜາດນີ້ ສະປອນເຊີຊິບໍ່ໄດ້ເຂົ້າລະບໍເນາະ. ຫຍອກໆເດີທຸກຄົນ ຕອນນີ້ກະໄດ້ມ່ວນໄດ້ຊື່ນເນາະ ບໍ່ເຄີຍເຈີບັນຍາກາດແບບນີ້ ໄດ້ເຈີກະຕື່ນເຕັ້ນເນາະ ຈົນບໍ່ຢາກກັບບ້ານ ຄືທີ່ຕອກບອກນັ້ນແຫຼະ. ດີແຕ່ວ່າລາວໄປໃສກະເຂົ້າກັບຄົນງ່າຍເນາະ ອາຫານລາວກະກິນໄດ້ ເບຍກະກິນໄດ້ແລ້ວດຽວນີ້ນະ. ເພິ່ນວ່າເກືອບເພິ່ນເມົາເນາະ ບໍ່ຮອດ 30 ນາທີ ເພິ່ນກິນໝົດສີ່ປ່ອງ. ເຈນນິເຟີນ້ອຍກະໜາວແຮງເນາະ ໄດ້ເອົາເສື້ອ ມາຕຸ້ມເພິ່ນໄວ້. ທັງໜາວທັງຫິວຫັ້ນແຫຼະທຸກຄົນ ກິນຂະໜົມໝົດ ຍັງເຫຼືອຊອດກໍຕ້ອງຊ້ຳໃຫ້ຈົນໝົດ. ຄວາມວ່າມ່ວນວ່າຊື່ນນະ ຫຼິ້ນຈົນຮອດຄ່ຳຈົນຮອດມືດ ນັ່ງກະບະນີ້ຫົດນ້ຳໄປທົ່ວເມືອງເລີຍ. ແລ້ວເຈີກັນໃໝ່ຄລິບໜ້າເດີ ບາຍບາຍ.